ສະບາຍດີທຸກຄົນເນາະ. ສຳລັບຄລິບນີ້ ດຽວຕຸ້ຍຈະມາແນະນຳວິທີການຢືນຢັນຕົວຕົນໃນແອັບຂອງບິດຄລິກງ່າຍໆ. ດຽວມາເບິ່ງນຳກັນເນາະ. ເຊິ່ງເອກະສານທີ່ສາມາດໃຊ້ ແລະ ຢືນຢັນຕົວຕົນໄດ້ນັ້ນ ມັນມີອີ່ຫຍັງແດ່? ເຂົ້າໄປເບິ່ງໃນແອັບຂອງບິດຄລິກກັນເລີຍ. ກ່ອນອື່ນໃຫ້ກົດເຂົ້າມາທີ່ແອັບຂອງບິດຄລິກ ກົດເຂົ້າໄປເລີຍ. ໃຜທີ່ບໍ່ທັນມີ ຫຼື ບໍ່ທັນໄດ້ລົງທະບຽນ ກໍສາມາດທີ່ຈະກັບໄປເບິ່ງຄລິບຍ້ອນຫຼັງຂອງຕຸ້ຍຄືນໄດ້. ຫຼັງຈາກທີ່ເຂົ້າມາແລ້ວເນາະ ໃຫ້ເຮົາເຂົ້າມາທີ່ໂປຣໄຟລ໌ທາງດ້ານຂວາມື ດ້ານຂວາມືນີ້ເນາະ ແລ້ວມັນຈະມີຄຳວ່າການຢືນຢັນ ຫຼື ພາສາອັງກິດຈະເປັນເວີຣິຟາຍເນາະ ເວີຣິຟາຍ ມາກົດເຂົ້າໄປເລີຍ ກົດຢືນຢັນປຶບ ເບິ່ງຕົວນີ້ເນາະ. ສຳລັບຄຳແນະນຳອີ່ຫຍັງຕ່າງໆ ກໍຄືຖ່າຍບັດປະຈຳໂຕ ເຊິ່ງໃນການຢືນຢັນເນາະ ທີ່ຕຸ້ຍໄປເບິ່ງມາເນາະ ທີ່ທາງແອັບໄດ້ໄປສອບຖາມເຈົ້າມາ ກໍຄືບັດປະຈຳໂຕບໍ່ສາມາດທີ່ຈະໃຊ້ຢືນຢັນຕົວຕົນໄດ້ເນາະ. ໃຫ້ທຸກຄົນກົດເຂົ້າມາບ່ອນຄຳວ່າກວດສອບເລີຍ ກົດເຂົ້າໄປປຶບ ກໍຄືເນາະ ຕົວນີ້ໃຫ້ທຸກຄົນໃຊ້ເປັນໜັງສືຜ່ານແດນ ຫຼືວ່າໃບຂັບຂີ່ກໍໄດ້ເນາະ. ເອກະສານທີ່ໃຊ້ໄດ້ນະ ກໍຄືໜັງສືຜ່ານແດນ ຫຼືວ່າພາສປອດ ແລະ ໃບຂັບຂີ່. ບັດປະຈຳໂຕຍັງບໍ່ສາມາດທີ່ຈະຢືນຢັນໄດ້ເນາະ. ເຖິງແມ່ນວ່າໃນນີ້ມັນຈະຂຽນວ່າກຽມບັດປະຈຳໂຕໃຫ້ ຫຼື ໜັງສືຜ່ານແດນ ສຳລັບຂະບວນການໃນການຢືນຢັນຕົວຕົນນີ້ ແຕ່ບັດປະຈຳໂຕຍັງບໍ່ສາມາດທີ່ຈະໃຊ້ໄດ້ເທື່ອເນາະ. ແຕ່ຕຸ້ຍຈະເອົາເປັນໃບຂັບຂີ່ເດີ ໃນການຢືນຢັນຕົວຕົນໃນຄັ້ງນີ້ ເພາະຕຸ້ຍມີໃບຂັບຂີ່ເນາະ ຕຸ້ຍກໍຈະເອົາໃບຂັບຂີ່ໃນການຢືນຢັນຕົວຕົນ. ສຳລັບຕົວນີ້ເນາະ ໃສ່ຂໍ້ມູນໃຫ້ຄົບຖ້ວນ ໃຫ້ຖືກຕ້ອງຕາມເອກະສານຂອງເຮົາເລີຍ. ກໍຄືຈະມີທັງຊື່ແທ້ ຊື່ກາງ ນາມສະກຸນ ຊື່ເຕັມພາສາອັງກິດ ວັນເດືອນປີເກີດ ອີ່ຫຍັງ ທຸກຄົນໃສ່ໃຫ້ຄົບຖ້ວນເນາະ. ດຽວຕຸ້ຍຂໍເວລາໃສ່ແປັບໜຶ່ງເນາະ. ຊື່ແທ້ກໍຄືຕຸ້ຍເນາະ. ຊື່ຫຼິ້ນ ຊື່ກາງນີ້ກໍຄືບໍ່ມີເນາະ ຂ້ອຍມີຊື່ດຽວເດີ. ນາມສະກຸນໃສ່ເລີຍ ສີບຸນເຮືອງ. ຫຼັງຈາກນັ້ນກໍຄືໃສ່ເປັນພາສາອັງກິດ. ຫຼັງຈາກທີ່ເຮົາໃສ່ຂໍ້ມູນຂອງເຮົາທຸກຢ່າງຄົບຖ້ວນແລ້ວເນາະ ອ່ານເບິ່ງແລ້ວ ທຸກຄົນກໍສາມາດໃສ່ຕາມທີ່ເຂົາເຈົ້າຖາມໄດ້ເນາະ. ອາດຈະເປັນອາຊີບບໍ່ ວັນເດືອນປີເກີດອີ່ຫຍັງ ທຸກຄົນກໍສາມາດທີ່ຈະໃສ່ໄດ້. ຫຼັງຈາກທີ່ເຮົາໃສ່ທຸກຢ່າງສຳເລັດແລ້ວ ເຮົາມາໝາຍຕິກບ່ອນນີ້ເນາະ ກົດຕິກບ່ອນນີ້ ກໍຄື ຂ້າພະເຈົ້າຂໍຢືນຢັນວ່າ ຂ້າພະເຈົ້າບໍ່ໄດ້ຢູ່ໃນ ຫຼື ຂອບເຂດຖືກຄຸມຂັງໃດໆ. ເຮົາກົດໝາຍຕິກປຶບ ບ່ອນນີ້ ແລ້ວທຸກຄົນມາເອົາຕົວນີ້ໃສ່ເນາະ. ຕົວນີ້ກໍຄືຈະເປັນ ກະລຸນາໃສ່ລະຫັດຕົວນີ້. ຂອງທຸກຄົນອາດຈະເຫັນແຕກຕ່າງຈາກນີ້ເນາະ ແຕ່ວ່າຂອງຕຸ້ຍກໍຄືມັນມີແບບນີ້ ເຫັນແບບນີ້ ດຽວຕຸ້ຍຈະຂໍໃສ່ກັນ ກໍຄືຈະເປັນ F7PF ເນາະ. ປຶບ ຫຼັງຈາກທີ່ໃສ່ແລ້ວກໍກົດຄຳວ່າຖັດໄປ. ກົດຄຳວ່າຖັດໄປ ແລ້ວກໍລໍຈັກໜ້ອຍເນາະ. ໂອເຄ ຖ້າວ່າເຮົາເປັນຄົນທີ່ບໍ່ໄດ້ຢູ່ໃນປະເທດສະຫະລັດອາເມລິກາເນາະ ເຮົາກໍກົດຕົວເທິງນີ້ ກົດຕົວເທິງນີ້ປຶບ ແລ້ວກໍກົດຄຳວ່າ country ຕົວນີ້ປຶບ ກົດໄປ ແລະ ຕົວນີ້ເນາະ ກໍຄືໃຫ້ເຮົານັ້ນຖ່າຍເອກະສານ ແລະກະສະແກນໃບໜ້າຂອງເຮົານັ້ນເອງ ທີ່ມັນບອກ. ດຽວຈະກົດໄປຕໍ່ ກໍຄື country ປຶບ ເຮົາກໍຄືເລືອກຕົວນີ້ເນາະ ເຮົາຢູ່ປະເທດໃດ ເຮົາເປັນຄົນໃດ. ຂ້ອຍເປັນຄົນລາວ ຂ້ອຍກໍຈະເລືອກປະເທດລາວ ມັນຈະຂຶ້ນມາອັດຕະໂນມັດເນາະ. ຖ້າໃຜທີ່ຈະເລືອກກໍເລືອກໄດ້ ແຕ່ວ່າເຮົາເປັນຄົນລາວ ກໍຄືເອົາລາວ ແລະ ເອກະສານທີ່ເຮົາຈະເລືອກເນາະ ໃຜທີ່ໃຊ້ພິມໄປກ່ອນໜ້ານີ້ ເອົາເອກະສານຕົວໃດໃນການຢືນຢັນ ກໍເອົາຕົວນັ້ນ ແມ່ນບໍ່? ທີ່ຕຸ້ຍເວົ້າກໍຄືມັນຈະມີສາມາດຢືນຢັນໄດ້ ກໍຄືຈະເປັນພາສປອດ ແລະ ໃບຂັບຂີ່ນະ ທີ່ສາມາດຢືນຢັນຕົວຕົນໄດ້ເນາະ. ກ່ອນໜ້ານີ້ມັນຂຽນວ່າອາດຈະໃຊ້ເປັນບັດປະຈຳໂຕ ແຕ່ມາໃນຂັ້ນຕອນນີ້ ບັດປະຈຳໂຕບໍ່ສາມາດໃຊ້ໄດ້. ສະນັ້ນໃຊ້ໄດ້ແຕ່ໃບຂັບຂີ່ ແລະ ພາສປອດ. ຕຸ້ຍເລືອກໃບຂັບຂີ່ເນາະ ກົດປຶບເຂົ້າໄປ ໃບຂັບຂີ່ ແລ້ວກະອະນຸຍາດໃຫ້ເຂົ້າເຖິງກ້ອງ. ດຽວຕຸ້ຍຂໍອະນຸຍາດຖ່າຍຮູບບັດອີ່ຫຍັງຕ່າງໆເນາະ ຕຸ້ຍຈະປິດໄວ້ເພື່ອຄວາມເປັນສ່ວນໂຕໃນຂໍ້ມູນສ່ວນໂຕຂອງຕຸ້ຍເນາະ. ໃນຂັ້ນຕອນນີ້ຕຸ້ຍຈະບໍ່ໃຫ້ທຸກຄົນເຫັນ. ຫຼັງຈາກທີ່ເຮົາຖ່າຍເອກະສານເອົາແລ້ວເນາະ ຫຼືວ່າຖ່າຍໃບຂັບຂີ່ ຫຼືເອກະສານທີ່ເຮົາໃຊ້ໃນການຢືນຢັນຕົວຕົນແລ້ວ ກະຄືໃຫ້ມາກົດບ່ອນນີ້ ກົດຕົວນີ້ໄປຕໍ່ເນາະ. ກົດໄປຕໍ່ປຶບ ກົດໄປຕໍ່ ມັນຈະໃຫ້ເຮົາຖ່າຍທາງດ້ານຫຼັງຂອງບັດຂອງເອກະສານອີກເທື່ອໜຶ່ງເນາະ. ມັນຈະມີໃຫ້ເຮົາຖ່າຍທາງດ້ານໜ້າ ແລະກະດ້ານຫຼັງ. ເຊິ່ງໃນການຖ່າຍນີ້ ທຸກຄົນຕ້ອງຖ່າຍໃຫ້ມັນແຈ້ງ ໃຫ້ມັນສາມາດອ່ານຕົວໜັງສືໄດ້. ດຽວຕຸ້ຍຂໍຖ່າຍເອກະສານອີກແປັບໜຶ່ງເນາະ. ໂອເຄເນາະ ຫຼັງຈາກທີ່ຖ່າຍເອກະສານທາງດ້ານໜ້າ ແລະກະດ້ານຫຼັງສຳເລັດແລ້ວ ເຮົາກວດເບິ່ງວ່າເອກະສານທີ່ເຮົາຖ່າຍນີ້ມັນແຈ້ງແລ້ວຫຼືບໍ່. ຖ້າວ່າໂອເຄ ແຈ້ງທຸກຢ່າງແລ້ວເນາະ ເຮົາກະກົດໄປຕໍ່ ກົດໄປຕໍ່ເລີຍປຶບ. ໃນໂຕນີ້ມັນກຳລັງອັບໂຫຼດ ແລະກະອາດຈະໃຊ້ເວລາໃນການລໍ ເອົາບໍ່ດົນເນາະ ກະບໍ່ດົນ. ຖ້າຫາກວ່າໄດ້ ມັນກະຈະຂຶ້ນມາ. ໂອເຄ ດຽວມາເບິ່ງເນາະ. ຂັ້ນຕອນໃນການສະແກນໜ້ານີ້ເນາະ ເຮົາຕ້ອງຢູ່ໃນຈຸດທີ່ມັນມີແສງສະຫວ່າງທີ່ຊັດເຈນ ເຫັນໃບໜ້າຂອງເຮົາຊັດເຈນເນາະ ມັນຈຶ່ງຈະຜ່ານ. ຫຼັງຈາກທີ່ສະແກນສຳເລັດແລ້ວເນາະ ມັນກະຈະເດ້ງມາໃນໜ້ານີ້ ກະຄືມັນກຳລັງປະມວນຜົນເນາະວ່າ ເອກະສານຂອງເຮົາທີ່ເຮົາສົ່ງໄປນັ້ນກັບໃບໜ້າຂອງເຮົາ ມັນຕົງກັນຫຼືບໍ່ເນາະ. ກະຄືມັນຈະໃຊ້ເວລາຢູ່ປະມານ 3 ຫາ 5 ນາທີໃນການລໍ ໃນຊ່ວງທີ່ເຂົາເຈົ້າທຳການ ກະຄືວັນຈັນຫາວັນສຸກນັ້ນເອງ. ຖ້າເຮົາຢືນຢັນຕົວຕົນຜ່ານເນາະ ມັນຈະຂຶ້ນໝາຍຕິກຕົວສີຂຽວນີ້ຂຶ້ນມາໃຫ້ເຮົາວ່າຢືນຢັນຕົວຕົນແລ້ວເນາະ. ນີ້ຈະເປັນວິທີການຢືນຢັນຕົວຕົນໃນແອັບຂອງ Bitkick. ດຽວໃນຄລິບຕໍ່ໄປ ດຽວຕຸ້ຍຈະມາສອນວິທີການຊື້ USDT ໃນແອັບຂອງ Bitkick ວ່າເຮົາຈະຊື້ແບບໃດ ແລະ ເຮົາຈະໂອນອອກແບບໃດເນາະ. ດຽວຕິດຕາມໃນຄລິບຕໍ່ໄປເດີ້.